ສະບາຍດີເນາະ ສະບາຍດີໝູ່ເພື່ອນສູ່ຜູ້ສູ່ຄົນເນາະ. ມື້ນີ້ເຮົາຊິພາທຸກຄົນມາສ້າງ Gmail ທີ່ວ່າໃຫ້ມັນສົມບູນເນາະ ໃນຄອມພິວເຕີນັ້ນເອງເນາະ. ກ່ອນອື່ນໝົດເຮົາມາທີ່ບຣາວເຊີເນາະ ບຣາວເຊີໃດກໍໄດ້ເນາະ. ໃນນີ້ຂ້າພະເຈົ້າຊິເຂົ້າ Google Edge ນັ້ນເອງເນາະ. ຫຼັງຈາກນັ້ນເຮົາມາພິມໃນຊ່ອງຄົ້ນຫານີ້ເນາະ ເຮົາພິມຄຳວ່າ www.gmail.com ນັ້ນເອງເນາະ ນີ້ເນາະ www.gmail.com ເນາະ. ເຮົາມາພິມເລີຍເນາະ ໂຕ W ສາມໂຕເນາະ www ເນາະ. ເປັນໂຕນີ້ເຮົາປ່ຽນເປັນພາສາລາວກ່ອນເນາະ ພາສາອັງກິດກ່ອນ www ເນາະ .gmail.com ເນາະ .com. ຫຼັງຈາກນັ້ນເນາະ ມັນກໍຈະມາໜ້າ ມັນຈະເຂົ້າສູ່ໜ້າ Gmail ເນາະ. ໃນນີ້ມັນເຂົ້າ Gmail ຂອງຂ້າພະເຈົ້າ ດຽວຂ້າພະເຈົ້າຊິອອກຈາກລະບົບກ່ອນເນາະ Sign out ເນາະ. ອອກຈາກລະບົບ Sign out ແລ້ວ ເຮົາກະເຂົ້າໃຊ້ບັນຊີອື່ນເນາະ ກົດຄຳວ່າເຂົ້າໃຊ້ບັນຊີອື່ນ. ຫຼັງຈາກນັ້ນແລ້ວກໍກົດສ້າງບັນຊີ ແລ້ວກະສຳລັບຕົວຂອງສັນເນາະ. ຫຼັງຈາກນັ້ນພິມຊື່ເນາະ ໃນນີ້ຂ້າພະເຈົ້າຊິພິມຊື່ຂອງລູກຄ້າເນາະ ປາລະມີນັ້ນເອງເນາະ. ນາມສະກຸນນີ້ ພົມປາກວີເນາະ ພົມປາກວີ. ກົດຖັດໄປເນາະ ກົດຖັດໄປແລ້ວ ຫຼັງຈາກນັ້ນເຮົາໃສ່ວັນເດືອນປີເກີດເນາະ ໃສ່ວັນເດືອນປີເກີດເນາະ. ຫຼັງຈາກເຮົາໃສ່ວັນເດືອນປີເກີດແລ້ວ ເຮົາກໍໃສ່ເພດເນາະ ເພດຊາຍເນາະ ຖັດໄປເນາະ. ຫຼັງຈາກນັ້ນມັນຈະຖາມວ່າເຮົາສ້າງບໍ່ ເຮົາກົດເລືອກຕົວທີສອງເນາະ. ຫຼັງຈາກນັ້ນເຮົາໃສ່ລະຫັດເນາະ ໃສ່ລະຫັດຜ່ານເນາະ. ລະຫັດຜ່ານມັນຈະຕ້ອງມີຕົວເລກ ແລ້ວກໍຕາມດ້ວຍເບີໂທນັ້ນເອງ. ໃນນີ້ຂ້າພະເຈົ້າໃສ່ຕາມດ້ວຍ ໃສ່ຕົວເລກເນາະ ຕາມດ້ວຍເບີໂທເນາະ. ສະແດງເນາະ ຕົວນີ້ມັນເບີໂທເນາະ. ດຽວຈັ່ງໃດເຮົາຊິຂ້າມຂັ້ນຕອນແລ້ວເນາະ. ທຸກຄົນຕ້ອງໃສ່ຕາມນີ້ເລີຍເນາະ ເພາະເຮົາຈະບໍ່ໃຫ້ໂຊໃຫ້ເບິ່ງເນາະ. ແລ້ວກົດ Not now ເລີຍເນາະ. ຫຼັງຈາກນັ້ນພິມທີ່ຢູ່ອີເມວສຳລອງເນາະ ຕົວນີ້ເນາະ ເຮົາກົດເລີຍເນາະ. ນີ້ເນາະ ອີເມວສຳລອງ ໃສ່ແບບໃດກໍໄດ້ເນາະ ອີເມວສຳລອງເນາະ. ຫຼັງຈາກນັ້ນກົດຖັດໄປເນາະ ກົດຖັດໄປ. ຫຼັງຈາກນັ້ນເຮົາເລື່ອນລົງມາ ກົດຍອມຮັບ. ຫຼັງຈາກນັ້ນເນາະ ເຮົາກໍຈະໄດ້ Gmail ທີ່ວ່າສົມບູນແບບເລີຍເນາະ. ພຽງເທົ່ານີ້ກໍເຮົາສຳເລັດແລ້ວເນາະ ໃນການຕັ້ງ Gmail ນັ້ນເອງ. ຫຼັງຈາກນັ້ນເຮົາກໍໄປທີ່ໂທລະສັບຂອງເຮົາເລີຍເນາະ ບາດນີ້ເນາະ. ຫຼັງຈາກເຮົາຕັ້ງແລ້ວຮຽບຮ້ອຍແລ້ວ ນີ້ເນາະ ຫຼັງຈາກທີ່ວ່າເຮົາສ້າງອີເມວທີ່ວ່າມັນສົມບູນໃນຄອມແລ້ວ ແລ້ວເຮົາມາເຂົ້າເບິ່ງ YouTube ນີ້ເນາະ ເຂົ້າທີ່ YouTube ນີ້ເນາະ. ເຮົາມາເປີດ YouTube ຕົວນີ້ເນາະ ທີ່ມັນມັກໃຫ້ລົບຊື່ເຂົ້າໃຊ້ນັ້ນເອງ ກໍຄື Gmail ເຮົາມັນບໍ່ສົມບູນນັ້ນເອງເນາະ. ຫຼັງຈາກນັ້ນເຮົາກໍມາທີ່ Play Store ເນາະ. ທີ່ Play Store ແລ້ວເຮົາກໍກົດກັບ ກົດກັບເນາະ ແລ້ວເຮົາກໍໄປເອົາ Gmail ທີ່ວ່າເຮົາສ້າງຢູ່ໃນຄອມມາໃສ່ເນາະ ກົດກັບເນາະ. ນີ້ມັນຈະຖາມວ່າເພີ່ມບັນຊີເນາະ ເຮົາເລືອກຕົວນີ້ເນາະ ເຮົາເພີ່ມບັນຊີເນາະ. ນີ້ເຮົາໃສ່ລະຫັດກ່ອນເນາະ ເອົາໜ້າຈໍກ່ອນເນາະ. ເຮົາມາເອົາ Gmail ຕົວຢູ່ໃນຄອມຕົວນີ້ເນາະ ນີ້ທີ່ເຮົາສ້າງນີ້ເນາະ ນີ້ເນາະ Gmail ຕົວນີ້ເນາະ ນີ້ເນາະ ນີ້ ປາລະມີເນາະ ຕົວນີ້ເນາະ. ເຮົາມາກອກໃສ່ເລີຍບາດນີ້ເນາະ ກອກໃສ່ນີ້ເລີຍນີ້. @gmail.com ເນາະ. ກົດຖັດໄປເນາະ. ຫຼັງຈາກນັ້ນເຮົາໃສ່ລະຫັດບາດນີ້ເນາະ ດຽວເຮົາຊິບໍ່ໃຫ້ເບິ່ງເນາະ. ສະຫຼາດ. ເນາະ ຫຼັງຈາກນັ້ນມັນກໍໃຫ້ທຳຕໍ່ເນາະ ຍອມຮັບເນາະ. ບາງຄົນບໍ່ມີຄອມ ເຮົາກໍຕັ້ງຢູ່ໃນອັນ Google ເນາະ. ກົດນີ້ ເຮົາກົດເລືອກຕົວນີ້ເລີຍເນາະ. ກົດເສັດສິ້ນເນາະ ມັນເນາະ. ເຮົາບໍ່ຕ້ອງໃສ່ອີກເບີເນາະ ພໍເຮົາໃສ່ເບີແລ້ວມັນຈະກວດສອບເນາະ. ນີ້ກົດຍອມຮັບເນາະ ນີ້ເນາະ. ບາດນີ້ຖືວ່າສຳເລັດ ບາດນີ້ມັນຊິບໍ່ຟ້ອງອີກບາດນີ້ເນາະ. ເຮົາເຂົ້າ ມັນກໍຍັງເປັນຢູ່ເນາະ ມັນຍັງເປັນແບບນີ້ຢູ່ນີ້ເນາະ ລົງຊື່ເຂົ້າໃຊ້ເນາະ ນີ້ເນາະ. ຫຼັງຈາກເຮົາກອກບັນຊີຢູ່ໃນ Play Store ແລ້ວເນາະ ຕົວທີສອງ ບາດນີ້ເນາະ ເຮົາມາທຳການລົບບັນຊີຕົວເກົ່າອອກ ບໍ່ໃຫ້ມັນຈຳຄ່າໃນ YouTube ນັ້ນເອງເນາະ. ເຮົາມາເຂົ້າທີ່ຕັ້ງຄ່າເນາະ ເຂົ້າທີ່ຄ່າແລ້ວກໍຜູ້ໃຊ້ງານ ແລະ ບັນຊີເນາະ ເຂົ້າມາທີ່ນີ້ເນາະ. ຫຼັງຈາກນັ້ນເຮົາມາລົບອອກກ່ອນເນາະ ນີ້ເນາະ ບັນຊີຕົວນີ້ເນາະ ນີ້ເນາະ ບັນຊີຕົວທີ່ມັນຄ້າງໃນ YouTube ເນາະ ບັນຊີປາລະມີຕົວນີ້ເນາະ ນີ້ເນາະ. ຄືທຸກຄົນທີ່ວ່າເຮົາໃສ່ແລ້ວບັນຊີໜຶ່ງ ມັນຍັງກັບມາ ເຮົາໃສ່ບັນຊີຕົວທີສອງ ມັນຍັງຂຶ້ນມາພ້ອມຄືເກົ່າ ເພາະວ່າບັນຊີຕົວນີ້ເຮົາຕັ້ງມັນສົມບູນແລ້ວເນາະ ຕົວນີ້ມັນບໍ່ສົມບູນເນາະ. YouTube ມັນຈະຈຳຄ່າ ເຮົາຕ້ອງໄດ້ລົບບັນຊີຕົວນີ້ອອກຈາກເຄື່ອງມືຖືເຮົານັ້ນເອງເນາະ. ເຮົາລົບນຳບັນຊີອອກເລີຍເນາະ ນີ້ກົດນຳບັນຊີອອກເນາະ ເຫຼືອແຕ່ບັນຊີໂຕທີ່ວ່າເຮົາຕັ້ງລ່າສຸດນີ້ເນາະ. ແລ້ວເຮົາມາເຂົ້າເບິ່ງ Play Store ບາດນີ້ເນາະ Play Store ເນາະ ວ່າ Play Store ຕົວນີ້ມັນຍັງເຂົ້າໄດ້ບໍ່ ບັນຊີທີ່ວ່າເຮົາໃສ່ລ່າສຸດນີ້ເນາະ. ນີ້ເນາະ ມັນເຂົ້າໄດ້ເນາະ ໃນບັນຊີຕົວນີ້ ນີ້ເນາະ. ຫຼັງຈາກນັ້ນເຮົາມາທີ່ YouTube ບາດນີ້ເນາະ ມາທີ່ YouTube ບາດນີ້ ເຮົາລົບອອກແລ້ວເນາະ. ບາດນີ້ເຮົາມາທຳການນີ້ ນີ້ເດ້ ບັນຊີຕົວໃໝ່ນີ້ມັນຈະເດ້ງຂຶ້ນມາເອງແລ້ວເນາະ ນີ້ເນາະ ນີ້ເນາະ ບັນຊີຕົວໃໝ່ມັນຈະເດ້ງເຂົ້າຂຶ້ນມາເອງແລ້ວເນາະ. ມັນຈະບໍ່ສໍ້ເລີຍບາດນີ້ ເວລາເຮົາກັບອອກບາດນີ້ ເວລາເຮົາກັບອອກນີ້ເນາະ ເຮົາກັບອອກ ເຮົາເຂົ້າ YouTube ໃໝ່ເນາະ ເຮົາເຂົ້າ YouTube ໃໝ່ ມັນຈະບໍ່ຟ້ອງໃຫ້ເຮົາລົງຊື່ເຂົ້າໃຊ້ອີກຄືເກົ່າ ເພາະວ່າບັນຊີຕົວໃໝ່ມັນຈະເດ້ງເຂົ້າມາ. ຖ້າເຮົາບໍ່ໄປລົບບັນຊີຢູ່ໃນຕັ້ງຄ່າເນາະ ບັນຊີຕົວເກົ່າມັນຍັງຝັງຢູ່ໃນ YouTube ຄືເກົ່າ ເຮົາລ້າງແຄັດແລ້ວມັນຍັງບໍ່ເຊົານັ້ນເອງເນາະ. ສະນັ້ນວິທີການແກ້ກໍຄືເຮົາໃສ່ Gmail ໃໝ່ທີ່ວ່າເຮົາຕັ້ງໃນຄອມແລ້ວເນາະ ແລ້ວເຮົາກໍມາທຳການໃສ່ Gmail ຕົວໃໝ່ເນາະ ເຂົ້າ Play Store ເຂົ້າໃຊ້ງານໄດ້ເນາະ Play Store ເຂົ້າໃຊ້ງານໄດ້ເນາະ. ແຕ່ວ່າເຮົາມາເຂົ້າ YouTube ມັນຍັງຝັງຄືເກົ່າ ເຮົາຄລິກເລືອກບັນຊີໃໝ່ມັນກໍບໍ່ໄດ້. ສະນັ້ນເຮົາຕ້ອງມາທຳການລົບບັນຊີໂຕທີ່ວ່າມັນຄ້າງຢູ່ໃນ YouTube ເນາະ ລົບຢູ່ໃນຕັ້ງຄ່ານີ້ເນາະ ໃຫ້ເຫຼືອແຕ່ບັນຊີໂຕໃໝ່ທີ່ວ່າເຮົາຕັ້ງເນາະ ລົງຊື່ເຂົ້າໃຊ້ ມັນຈະໄດ້ແນ່ນອນເນາະ. YouTube ມັນຈະບໍ່ຟ້ອງວ່າໃຫ້ເຮົາລົງຊື່ເຂົ້າໃຊ້ອີກຕໍ່ໄປນັ້ນເອງເນາະ. ສຳລັບວິທີການແກ້ໄຂ YouTube ທີ່ວ່າມັນຫຼິ້ນບໍ່ໄດ້ເນາະ ແຈ້ງອາການທີ່ວ່າມັນຟ້ອງໃຫ້ລົງຊື່ເຂົ້າໃຊ້ເນາະ ທຸກຄົນສາມາດແກ້ໄດ້ເນາະ ຕາມວິທີເຮົາແນະນຳເນາະ. ຖ້າວ່າທຸກຄົນບໍ່ເຂົ້າໃຈບ່ອນໃດກໍສາມາດຄອມເມັນໄດ້ໃຕ້ຄລິບເນາະ. ຂໍຂອບໃຈເນາະ ເຈີກັນໃໝ່ EP ໜ້າເນາະ.